ບາງຄົນກໍວ່າອິດສາເດ້ ຢາກໄດ້ແຟນນິໄສດີແບບນີ້ ຫາເພື່ອແດ່ ຫາໃຫ້ແດ່. ການທີ່ເຮົາຊິເລືອກແຟນ ຫຼືວ່າເລືອກຄູ່ຊີວິດ ເຮົາຕ້ອງໄດ້ຊອກເອງຫາເອງ ຕ້ອງສຶກສານິໄສໃຈຄໍກັນເອົາເອງເນາະ ເພາະວ່າສະເປັກຂອງແຕ່ລະຄົນຫັ້ນນະ ມັນບໍ່ຄືກັນ. ຄືລຳມັກຄົນຂາວຄົນອວບ ລຳກະລົມຄົນຂາວຄົນອວບເນາະ. ທີ່ສຳຄັນກໍຄືສຶກສາເບິ່ງນິໄສໃຈຄໍວ່າ ຄົນທີ່ເຮົາລົມຢູ່ຫັ້ນ ເຂົາແຄຄວາມຮູ້ສຶກເຮົາບໍ່ ແລ້ວເວລາທີ່ເຮົາຢູ່ກັບເຂົາເຈົ້າຫັ້ນນະ ເຮົາເປັນຕົວຕົນຂອງເຮົາ ແລ້ວເຂົາຮັບໄດ້ບໍ່ ລົມກັນແລ້ວມັນສະບາຍໃຈກໍຄົບໂລດທຸກຄົນ. ຖືກແຟນທີ່ເຄີຍຄົບກັນມາ 4 ປີປາຍບອກເລີກແບບກະທັນຫັນ ເຮັດໃຫ້ຕົວເອງເສຍສະຕິ ຄິດສັ້ນຢາກຂ້າຕົວຕາຍ ແຕ່ວ່າກໍຄິດເຫັນຄອບຄົວ ເພາະວ່າລຳກໍເປັນເສົາຫຼັກຂອງຄອບຄົວ ຫາເງິນໃຫ້ຄອບຄົວຈ່າຍ ກໍເລີຍພະຍາຍາມດຶງຕົວເອງຂຶ້ນມາ ໄປເຮັດວຽກກໍໄປລີ້ໄຫ້ຕາໂປໄປວຽກທຸກມື້ ຈົນມາເຈີກັບຄົນປັດຈຸບັນ ກໍຄິດວ່າຊິບໍ່ເປີດໃຈແລ້ວ ແຕ່ວ່າກໍລອງລົມເບິ່ງ. ແຕ່ວ່າລາວເປັນຄົນທີ່ໃຈເຢັນ ບໍ່ເຄີຍຮ້າຍ ບໍ່ເຄີຍເວົ້າສຽງດັງ ແຕກຕ່າງຈາກຄົນທີ່ເຄີຍລົມມາ ເລີຍເຮັດໃຫ້ລຳເປີດໃຈລົມກັບລາວ. ສຸດທ້າຍກະໂຊກດີຂອງລຳຫັ້ນແຫຼະທີ່ເປີດໃຈລົມກັບລາວເນາະ ລາວໄດ້ມາເຕີມເຕັມຄວາມສຸກທີ່ເຮົາຂາດຫາຍໄປ ໂດຍທີ່ບໍ່ຕ້ອງຂໍຄວາມຮັກ ຫຼືວ່າຂໍຄວາມເຫັນໃຈຈາກລາວ ລາວຈະມອບຄວາມຮັກໃຫ້ເລີຍ. ນີ້ແຫຼະທຸກຄົນ ຖ້າວ່າເຮົາເລືອກຄົນທີ່ຖືກ ເລືອກບໍ່ຜິດຫັ້ນນະເນາະ ເຮົາກໍຈະສະບາຍໃຈແບບນີ້ແຫຼະ. ແຕ່ກໍບໍ່ເປັນຫຍັງ ຖ້າວ່າເຮົາເລືອກຜິດ ເຮົາກໍແຄ່ເລືອກໃໝ່ ເຮົາຍັງມີລົມຫາຍໃຈຢູ່ ເຮົາສາມາດເລີ່ມຕົ້ນໃໝ່ໄດ້ຕະຫຼອດເວລາຢູ່.